ມີ FC ຫຼາຍໆຄົນຄອມເມັນເຂົ້າມາຖາມຂ້ອຍວ່າ ເຈົ້າຍ່າງເຈົ້າຢືນບໍ່ໄດ້ຈັກໜ້ອຍເດີບໍ? ຄືບໍ່ຮຽນຍ່າງໄປເທື່ອລະໜ້ອຍເທື່ອລະໜ້ອຍ. ຄລິບນີ້ຂ້ອຍກໍຈະມາຕອບຄຳຖາມເນາະ, ແຕ່ກ່ອນອື່ນກໍຂໍຄົນລະໜຶ່ງໄລ ໜຶ່ງແຊ ເພື່ອເປັນກຳລັງໃຈໃຫ້ແດ່ເດີ. ຄືດັ່ງທີ່ຂ້ອຍໄດ້ບອກໄປແລ້ວເນາະ, ລະດັບການບາດເຈັບໄຂສັນຫຼັງຂອງຂ້ອຍແມ່ນບາດເຈັບຫຼາຍ, ຄ່ອນຂ້າງວ່າຊ້ຳຫຼາຍ, ຈຶ່ງສົ່ງຜົນໃຫ້ຂາທັງສອງເບື້ອງຂອງຂ້ອຍບໍ່ມີແຮງ ຫຼືວ່າລ່ອຍນັ້ນເອງ, ຍັງຢືນເອງຍ່າງເອງບໍ່ໄດ້ເທື່ອ. ຖ້າຢາກຍ່າງຕ້ອງມີອັນຊ່ວຍຄ້ຳເຂົ້າແບບນີ້. ອຸປະກອນໂຕນີ້ເອີ້ນວ່າລາບຂາ ຫຼືວ່າອັນຄ້ຳຂານັ້ນເອງ, ໄດ້ຮັບການຊ່ວຍເຫຼືອຈາກສູນຄົນພິການ. ຂ້ອຍເຮັດແຕ່ຕອນປີ 2018 ເນາະ, ຊ່ວງທ້າຍ 2018 ຕອນຂ້ອຍຢູ່ທີ່ສູນໜອງຄາທຽມ ນະຄອນຫຼວງວຽງຈັນ. ເອົາຄລິບຕອນທີ່ຂ້ອຍໃຊ້ລາບຂາແລ້ວຍ່າງມາໃຫ້ເພື່ອນໆໄດ້ເບິ່ງໄດ້ຊົມ. ຖາມວ່າໃຊ້ລາບຂາແລ້ວຍັງຊິຍ່າງໄດ້ບໍ່? ມັນກະຊ່ວຍໄດ້ລະດັບໜຶ່ງເນາະ, ມັນກະບໍ່ຊ່ວຍໄດ້ຫຼາຍ, ຊ່ວຍໃຫ້ພໍເຮົາພໍຍືດເສັ້ນຍືດເອັນຂາ, ພໍບໍ່ໄດ້ນັ່ງຢູ່ບ່ອນເກົ່າເນາະ, ແລ້ວກະມີຮາວຈັບແບບນີ້ຈຶ່ງຍ່າງໄປໄດ້. ແຕ່ມັນກໍມີຄວາມສ່ຽງຫຼາຍອັນຫຼາຍແນວ, ກໍຄືຢ້ານຊິລົ້ມຕື່ມເນາະ, ເພາະວ່າສັງເກດເບິ່ງ ເຮົາໃສ່ມັນຈະມີອັນນ່າ ເຫຼັກລັອກຫົວເຂົ່າບໍ່ໃຫ້ເໜັງເລີຍເນາະ, ເວລາຍ່າງກໍຊິຍ່າງເປັນຂາຊື່ໄປເລີຍ. ຊ່ວງ 5-6 ປີຫຼັງນີ້ ຂ້ອຍກໍຍັງໃສ່ຍ່າງທຸກມື້ທຸກມື້ຢູ່, ມື້ລະສາມເທື່ອ ເຊົ້າ ສວຍ ແລງເນາະ, ຕອນທີ່ເຮົາຍັງມີຮາວ ຕອນທີ່ຍັງບໍ່ເທພື້ນແບບນີ້. ແຕ່ຖາມວ່າຕອນນີ້ຍັງໃຊ້ໄດ້ບໍ່? ກໍຫາກຍັງໃຊ້ໄດ້ຢູ່ເນາະ, ແຕ່ຂ້ອຍກໍບໍ່ກ້າໃຊ້ປານໃດ, ເພາະລາບຂາຂ້ອຍກໍຄ່ອນຂ້າງວ່າເກົ່າແຮງແລ້ວ, ຢ້ານມັນຊິຫັກ ຢ້ານມັນຊິແຕກເນາະ, ເກີດມີການຜິດພາດລົ້ມຂຶ້ນມາແຮ່ງຊິຫຍຸ້ງຍາກໄປໜ້າ. ໃຊ້ຍ່າງແຕ່ລະເທື່ອກໍປະມານ 10 ນາທີເນາະ, ກາຍນັ້ນກໍບໍ່ໄດ້ ເພາະວ່າຂາຂ້ອຍຈະຊ້ຳ, ຕາມຕີນຫັ້ນຈະແດງດຳກ້ຳເຂົ້າເລີຍ, ເພາະວ່າເລືອດລົງໄປຫຼາຍເນາະ, ຕ້ອງໄດ້ມ້າງ ຕ້ອງໄດ້ແກະລາບຂາອອກ. ບາງຄົນກໍຍັງບໍ່ເຂົ້າໃຈ ຍັງບໍ່ຮູ້ເນາະ, ເພິ່ນກໍຄອມເມັນມາວ່າ ເປັນຫຍັງຄືບໍ່ຝຶກຍ່າງໄປ? ເປັນຫຍັງຄືປ່ອຍປະລະເລີຍມາຈົນຮອດ 7 ປີ 8 ປີປານນີ້? ເພິ່ນກໍເປັນຫ່ວງເຮົາຫັ້ນແຫຼະ, ຢາກໃຫ້ເຮົາຍ່າງໄດ້, ເພິ່ນຈຶ່ງຄອມເມັນເຂົ້າມາຖາມເນາະ. ຂໍຕອບເລີຍວ່າຜ່ານມາຂ້ອຍສູ້ເຕັມທີ່ແລ້ວ, ເກືອບວ່າໄປທຸກບ່ອນຂອງປະເທດລາວເລີຍ. ຂ້ອຍໄປປົວຢູ່ສູນອົງຄະທຽມ ຫຼືວ່າສູນກາຍະພາບບຳບັດຢູ່ນະຄອນຫຼວງວຽງຈັນຈົນເປັນປີ. ຄົນເຈັບທີ່ໄປປົວຢູ່ຫັ້ນ ຂ້ອຍຢູ່ດົນກວ່າໝູ່. ຫຼັງຈາກນັ້ນກໍມາຝຶກເອງຢູ່ເຮືອນ, ໃຫ້ເມຍຝຶກໃຫ້, ແລ້ວກໍເອົາໝໍເອົາຫຍັງມາເນາະ ຝຶກໃຫ້ຢູ່ເຮືອນ, ປັກເຂັມປັກຫຍັງ ເກືອບວ່າທຸກໆມື້ເລີຍ. ທັງກິນຢາພື້ນເມືອງ, ຫົ່ມຢາພື້ນເມືອງ, ປົວຜີປົວໄສຍະສາດແມ່ນຫຍັງກໍເຮັດມາເບິດ. ເຮັດແບບນັ້ນມາທຸກໆມື້ຕະຫຼອດເວລາ 6 ປີ, ຈົນຂ້ອຍຮູ້ສຶກວ່າມັນເມື່ອຍ, ເພາະວ່າມັນບໍ່ດີຈັກເທື່ອເນາະ. ຂ້ອຍກໍເລີຍມາຢຸດ 2 ປີຫຼັງນີ້. ມັນເມື່ອຍ, ເມື່ອຍອີ່ຫຼີເດ້ທຸກຄົນ. ທຸກມື້ທຸກມື້ ຂ້ອຍກໍເລີຍຕັດສິນໃຈໃຊ້ຊີວິດທີ່ເຫຼືອແບບທີ່ເຮົາເປັນໃຫ້ມີຄວາມສຸກແລ້ວກໍພໍ. ຂ້ອຍຈະໃຫ້ກຳລັງໃຈຕົວເອງ ຫຼືວ່າປອບໃຈຕົວເອງວ່າ ບົນໂລກນີ້ບໍ່ມີແຕ່ເຮົາທີ່ເປັນພິການ.